ສະບາຍດີທ່ານຜູ້ຊົມເນາະ, ມື້ນີ້ເຮົາຈະມາເອົາອັນນ່າ ເອົາຊີ້ນໄປເຮັດຊອຍຈຸເນາະ, ເອົາຊີ້ນງົວຢູ່ໂຮງຂ້າສັດໄປເຮັດຊອຍຈຸເລີຍ. ຕອນນີ້ເຂົາກຳລັງຄົວຢູ່ເນາະ, ດຽວເຮົາໄປເບິ່ງນຳກັນ. ກຳລັງຄົວສົດໆເລີຍຢູ່ໂຮງຂ້າສັດຕອນນີ້. ໂອເຄ ມື້ນີ້ເຮົາພົບກັບຊ່ອງວິໄຊສາລະເມນູ Channel ເນາະ. ວັນນີ້ເຮົາມາກິນຊີ້ນຈຸ ຊີ້ນຈຸແລ້ວກໍຕັບຫວານເນາະ. ເຮົາໄປຊື້ມາເມື່ອຄືນນີ້ຕອນເດິກໆເນາະ. ນີ້ເລີຍ ສົດໆເລີຍ ອອກມາຈາກໂຮງຂ້າສັດ. ແລ້ວເຮົາຈະມາປຸງແຈ່ວເນາະ. ປຸງແຈ່ວໃຫ້ທ່ານຜູ້ຊົມເບິ່ງ. ແຈ່ວເພຍຂົມໆ ກ່ອນ. ວາງເຜັດຕາ ເຜັດປົ່ນເນາະ. ໃສ່ນ້ຳບ່ວງໜຶ່ງກໍພໍ. ນີ້ເລີຍ ແຈ່ວເພຍເຕັມເລີຍ ຈັດເຕັມເລີຍມື້ນີ້. ຈັດໜັກຈັດເຕັມ. ເຜັດປົ່ນ ແລ້ວກໍເປັນນົວ ແນວນົວ ແນວນົວນີ້ຕ້ອງຕາມໃຈຄົນມັກ. ໂອເຄ ໃສ່ຫຼາຍຂົມລົ້ນ ໃສ່ຫຼາຍຂົມລົ້ນນະ. ອັນນີ້ກໍປິວຖືກຕາ. ມັນກໍ ບາດນີ້ກໍກິນຢູ່ເຮືອນນຳແຫຼະ ເປັນຄົວ. ໂອເຄ ແນວເຄັມເນາະ. ແລ້ວເອົາຫອມລົງ ຫອມລົງເລີຍ. ສູດມັນຈະບໍ່ຕາຍໂຕດອກ ໂຕນີ້ເນາະ ເຮັດແຈ່ວ. ເນາະ ຂ້າພະເຈົ້ານີ້ມັກຫອມຫຼາຍໆໜ້ອຍໜຶ່ງ. ກໍໃສ່ບ່ວງໜຶ່ງ ເພາະມັນຫອມ. ຫອມແລ້ວກໍເປັນ ມັນຈະເຂັ້ມຂຸ້ນຂອງມັນຕື່ມໜ້ອຍໜຶ່ງ ໜຽວໆ. ຄຸຍງ່າຍໆເນາະ ຕຸ້ຍໆເອົາເລີຍ. ນີ້ເລີຍທ່ານຜູ້ຊົມ. ຊິມກ່ອນ. ຂົມຄັກ ຂົມອຳລຳ ເພາະວ່າເພຍມັນບໍ່ໄດ້ປົ່ນເນາະ ເຮົາເອົາມາແຕ່ໂຮງງານຂ້າສັດ ມາໃໝ່ໆເລີຍ. ດຽວຊິມກ່ອນເດີ. ແດງໆເລີຍທ່ານ. ເຮົາກໍບໍ່ເຮັດຕອນໃຫຍ່ປານໃດດອກ ສ່ຳພໍດີຄຳ. ໂອ້ ລືມແນະນຳອັນນີ້ ມີ 30 ກີບເນາະ 30 ກີບພ້ອມ. ແລ້ວກໍມີອັນນີ້ ຄືຊິແມ່ນກະເພາະ ອັນນີ້ຊີ້ນຄວາຍເດີ ອັນນີ້ເດີ ບໍ່ແມ່ນຊີ້ນງົວ. 30 ກີບ 1000 ຕັບ ມື້ນີ້ແຊບໆເລີຍ. 30 ກີບ 1000 ຕັບ ກິນອາຫານເຊົ້າເນາະ ຕອນເຊົ້າໆເລີຍ ກ່ອນຊິໄປເຮັດວຽກເຮັດງານ. ແລ້ວກໍເອົາແບບອາຫານເສືອເຂົ້າໄປລອງເບິ່ງ ບໍ່ໄດ້ກິນດົນແລ້ວ ຮູ້ສຶກວ່າປະມານ ໂອ້ ຫຼາຍເດືອນແລ້ວ. ຫຼາຍເດືອນແລ້ວເດ້ ບໍ່ໄດ້ກິນນີ້ ໄປຈວດຈາດລອງເບິ່ງ. 30 ກີບ ພັນຕັບເນາະ. ໂອເຄ ແດງໆເລີຍນີ້ ຊື້ມາປະມານໂລໜຶ່ງນີ້ແຫຼະ ບໍ່ຫຼາຍດອກ ກິນຄົນດຽວເນາະ ບໍ່ມີໃຜກິນນຳຢູ່ເຮືອນ. ຊີ້ນຄວາຍລົງເນາະ ນ້ຳມັນມັນຈະບໍ່ຫຼາຍ ມັນຈະບໍ່ມີໄຂມັນຫຼາຍ. ຊີ້ນຄວາຍ ນີ້ລະແດງໆ ແຊກໆ ໃຫຍ່ໆ. ແຍກອອກມາອີກ. ຄວາມຫວານ ຄົມໆ ນຳກັນ. ຢູ່ໃນຊ່ວງນີ້ກໍໄລຍະໂຄວິດລະບາດເນາະ ພະຍາດໂຄວິດລະບາດ ເຮົາກໍໄດ້ປ່ຽນ ຜັດປ່ຽນກັນໄປການເນາະ. ນີ້ ມື້ນີ້ກໍຖືກມື້ເຮົາພັກ ເຮົາກໍມາຈັດ ແລ້ວທາງດ້ານນີ້ກໍຜັກ ມີຜັກກາດແດ່ ຜັກກາດ ຜັກຫອມຊີ ຜັກບົ່ວ ຜັກອີເລີດເນາະ. ນີ້ແຫຼະ ຜັກຊີ ຜັກບົ່ວ ຜັກອີເລີດ ຜັກກາດນ້ອຍ ເຮົາປູກເອົາເອງ. ອັນນີ້ຜັກ ເຮົາປູກເອົາເອງຢູ່ຫຼັງບ້ານເຮົານີ້ແຫຼະ ເປັນສວນຄົວເນາະ ປູກເອງກິນເອງ ບໍ່ໄດ້ໄປຂາຍຢູ່ໃສດອກ. ແລ້ວກໍມີຜັກຂະແຍງ ອັນນີ້ເຮົາບໍ່ໄດ້ປູກ ຊື້ມາແຕ່ຕະຫຼາດເນາະ. ຊີມກ່ອນ ຊີມຕັບຫວານຄົມໆກ່ອນ. ຜ່ານເນາະ. ນີ້ເລີຍ ເຜັດຊັ້ນ ໜ້າກຽດ ມາຖືມານີ້. ໂອ້ ນ້ຳລາຍເຫ່ຍເລີຍ ບໍ່ໄດ້ກິນດົນ ຫິວ. ອະທິບາຍບໍ່ໄດ້ເລີຍ ເຕັມປາກ. ອາຫານແບບນີ້ ເຮົາກໍບໍ່ແນະນຳ ຄົນທີ່ບໍ່ເຄີຍກິນເນາະ ບໍ່ແນະນຳ. ສຳລັບຄົນທີ່ບໍ່ມັກກໍບໍ່ຕ້ອງເຮັດເມນູແບບນີ້ເນາະ ລວກເອົາກໍແຊບຄືກັນ. ແຕ່ວ່າເຮົາດິບໆແບບນີ້ ເຮົາກໍເຄີຍກິນມາເນາະ ຕ່ພຸ້ນແຫຼະ ແຕ່ນ້ອຍ. ເຂົາເຈົ້າພາກິນ ເຮົາກໍກິນຈັ່ງໃດ ຈັ່ງໃດເຮົາກໍກິນຈັ່ງຊັ້ນແຫຼະ. ເຮົາມັກຊັ້ນຊະ ອາຫານທີ່ເຮົາມັກ ຂອງກິນຢູ່ນຳຜູ້ມັກເນາະ. ແຕ່ຂໍໂທດຂໍອະໄພນຳຄົນທີ່ບໍ່ກິນ. ຜັກສະຫຼັດຜັກຫວານ ຂຶ້ນມາປັ່ນຢູ່ເດີ. ໂອເຄເລີຍ. ຜັກອີເລີດພັນເລີຍເນາະ. ຖ້າວ່າໃຜຊິກິນເມນູແບບນີ້ນະ ເຮົາຂໍແນະນຳໃຫ້ທ່ານໄປເອົາອັນນະ ຊີ້ນຢູ່ນຳໂຮງເຊືອດເລີຍຈະດີກວ່າເນາະ ມັນຈະສົດ. ຊີ້ນສົດແລ້ວກໍຊີ້ນມັນຈະຫວານເນາະ. 30 ກີບພັນຕາບ. ຜັກນີ້ມາໃສ່. ເຮຍຊັ້ນ ບ່ວງຕັກ. ກຶດໆໆເລີຍຄັບ. ບໍ່ຄົງແຄ້ວປານໃດເນາະ. ບໍ່ໄດ້ຈັດລາຍການດົນແລ້ວ ປະມານ ໂອ້ ຫຼາຍເດືອນ. ເອົາແບບນີ້ດີກວ່າ ມັນຈະສະບາຍກວ່າເນາະ. ແບບນີ້ເລີຍ ບ່ວງໃສ່ເລີຍ. ບັນລະຍາຍບໍ່ຖືກເລີຍ. 30 ກີບ ຜ່ານຄັບນີ້ເນາະ. ມັນຈະແບບກອບນອກນຸ້ມໃນເນາະ ດັງກຶດໆໆໆ ແລ້ວກໍມັນຈະກອບທາງໃນ ແຊບຄັກ. ພັນຫົວບົວໃສ່ພ້ອມ. ຢານາງໃສ່ພ້ອມ. ກິນສົມໃຈ. ຢາກມາຫຼາຍມື້ແລ້ວ ແຕ່ວ່າເຮົາຊິໄປຊື້ຢູ່ຕະຫຼາດ ເຮົາກໍບໍ່ກ້າໄປເນາະ ຕະຫຼາດຄົນຫຼາຍ ຄົນຫຼາຍ ມັນຢ້ານພະຍາດໂຄວິດນະ. ຊື້ເອົາຢູ່ໂຮງເຊືອດໄດ້ສົດກວ່າ. ກໍຂໍຝາກໄປນຳພີ່ນ້ອງປ້ອງປາຍເນາະ ການໄປການມາຢູ່ໃນໄລຍະນີ້ ຢູ່ໃນນະຄອນຫຼວງວຽງຈັນຂອງເຮົານີ້ກໍຖືວ່າລະບາດໜັກພໍສົມຄວນ ມື້ລະ 100 ປາຍ 200 300 ຄົນຕິດໂຄວິດເນາະ. ການໄປການມາກໍໃຫ້ລະວັງເນາະ ໃສ່ຜ້າອັດປາກ ແລ້ວກໍໃສ່ເຈວລ້າງມື ປ້ອງກັນຕົວເອງດີທີ່ສຸດ. ຄັກອີ່ຫຼີເມນູນີ້ພີ່ນ້ອງ. ດຽວຈີກເອົານ້ຳມັນມັນອອກກ່ອນ. ກອບນອກນຸ້ມໃນ ຄັກ. ຄຸຍແຈ່ວເຜັດໆ ມືງົມລົງໂລດ ຈັ່ງແຊບ. ບ່ວງຕັກບໍ່ຄັກ ບໍ່ໄດ້ໃຈເນາະ. ຂີ້ໝູກຍ້ອຍເລີຍ ແຈ່ວກໍເຜັດ ເຂົ້າກໍຮ້ອນ. ຂໍອະນຸຍາດ ຂໍທິຊູກ່ອນ. ແບບສະໃຈເລີຍມື້ນີ້ ຫິວມາດົນແລ້ວ. ໄປໃສມາໃສບໍ່ໄດ້ຫັ້ນແຫຼະ ພະຍາດໂຄວິດນີ້ ຢ້ານໄປທາງໃດກໍໄດ້. ໝົກຢູ່ໃນເຮືອນ ຊີມກ່ອນ. ຮ້ອນແດ່. ແບບນີ້ເລີຍ. ກິນຕັບນີ້ ຖ້າວ່າກິນສົດໆນະ ຖ້າວ່າກິນອັນນ່າ ຕັບຍັງສົດດີເນາະ ຍັງແດງໆ ຍັງສົດ ເຮົາໄປເອົາມາຈາກໂຮງເຊືອດເລີຍນະ ມັນຈະແຊບ ມັນຈະກອບ ກອບ ແບບກອບຫວານໆເນາະ. ຖ້າວ່າເຮົາໄປຊື້ຢູ່ຕະຫຼາດ ບາງເທື່ອເຂົາບໍ່ໄດ້ຂາຍ ແລ້ວກໍ ໂອ້ ມັນກະຢາກອັນນັ້ນໜ້ອຍໜຶ່ງລະ ເລະໆໜ້ອຍໜຶ່ງເນາະ ມັນກະບໍ່ເວີກປານໃດວ່າຊັ້ນຊະ. ເຮົາຂໍແນະນຳຈັ່ງຊີ້ ຖ້າໃຜມີລູກຄ້າປະຈຳບໍ ເຮົາກະໄປເອົາລູກຄ້າປະຈຳກະດີເນາະ ເຮົາບໍ່ໄດ້ຕື່ນເດິກ. ອັນນີ້ເຮົາໄປແຕ່ 3 ໂມງ 3 ໂມງເຊົ້າເນາະ ໄປເອົາມາ. ສຳລັບເມນູນີ້ນະ ມັນກະ ຄັນຈະເວົ້າໄປມັນກະຄືກັບລາບດິບຫັ້ນນະ ຕ່າງແຕ່ວ່າເຮົາມາແຍກ ມາຈ້ຳເພຍເອົາ. ລາບດິບເຮົາກະຊອຍ ແລ້ວກະຫຼາຍໆອັນກະໃສ່ມາເພຍນະ ຄືກັນ. ເມນູນີ້ນີ້ ເພາະວ່າໄດ້ກິນນຳກັນຫຼາຍຄົນເນາະ ຫຼາຍຄົນນັ່ງລົມກັນ ໃຜມັກສ່ວນໃດກໍຊອຍເອົາ ຊອຍເອົາ ເອົາເອງ ແຊບຄືກັນ ຄືກັບລາບດິບ. ແຕ່ວ່າຕ້ອງເນັ້ນເລື່ອງຄວາມສົດເນາະ ຊີ້ນສົດ ຕັບກໍສົດ 30 ກີບກໍສົດ. ນຄຳໃຫຍ່ບໍ່ໄດ້ດອກເຂົ້າ ມັນຮ້ອນໂພດ. ຮ້ອນບວກເຜັດ ເຂົ້າກັບນ້ຳລຳ ຂີ້ມູກນ້ຳຕາແຕກເລີຍ. ພັນເອີຍ. ຕໍ່ໄປເນາະ ຖ້າວ່າມັນກະ ຄວາມຄາດຫວັງຂອງເຮົາ ບາງເທື່ອມັນກະເກີນເນາະ. ຖ້າວ່າເຮົາມີຮ້ານອາຫານ ເຮົາຈະເຮັດເມນູນີ້ ແລ້ວກະເຮັດເມນູລາບອີກ ເມນູຊອຍຈຸພ້ອມ. ເອົາຕັບອີກກ່ອນນະ. ແຊບລະ ຊີມກ່ອນໄໝນະ. ແຊບຄັກປານຫຍັງບາດນີ້. ພັນໃສ່ຜັກອີເລີດພ້ອມ ຜັກອີເລີດກັບເຫັດ ຜັກກາດຈອກ ຂົມອຳລຳ ພັນໃສ່ກັນຫຼາຍໆແນວ ເປັນສະໝຸນໄພເນາະ ຕ້ານໂຄວິດອີກ ຫຍັບເຂົ້າໄປໂລດ. 30 ກີບພັນຕັບ. ຈີກເອົາຕົວນີ້ດີກວ່າ ຮູ້ສຶກວ່າມັນຈະຍາກໜ້ອຍໜຶ່ງເນາະ ເອົາຕົວນີ້ດີກວ່າ. ໂອເຄເລີຍນີ້ ເວີກກວ່າ. 30 ກີບມາພັນທາງນີ້ ນີ້ຢູ່ຕรงກາງເນາະ ຍາວ. ສຽງມືຕົກຕະຫຼອດ ລືມຂ່າວ. ການຈອງນີ້ຂົມໆ ຫວານໆ. ຄົນມັກກໍກິນໄດ້ ຄົນບໍ່ມັກ ມັນຈະຂົມເນາະ ຂົມໆ ຫວານໆ. ຖ້າວ່າກິນນຳກັນຫຼາຍໆຄົນເນາະ ນັ່ງລວມກັນກິນນຳກັນ. ແລ້ວມອງຢາກໍໄປແດ່ ຄັນກິນກັບເບຍນີ້ບໍ່ເຂົ້າກັນແນ່ນອນ ເພາະວ່າອາຫານມັນຈະແບບ ມັນອືດທ້ອງໄວເນາະ ໂຕນີ້ເນາະ. ຄັນກິນກັບເຫຼົ້າຕົ້ມແຊບໆ ດີກວ່າເລີຍແຫຼະ. ນັ່ງລວມກັນນັ້ນແຫຼະ ຍາວ. 30 ກີບ 1,000 ຕັບ. ໃສ່ຜັກຂະແຍງພ້ອມ. ບອກເລີຍວ່າເມນູນີ້ບໍ່ຕາຍໂຕເນາະ ໃຜມັກແບບໃດກະຈົດຈາດກັນມາໂລດ. ໜ້ອຍມະຂາມເບິດ. ເຜັດເກີນ. ນີ້ເລີຍ. ເມນູແບບນີ້ເນາະ ຕັ້ງແຕ່ເລີ່ມແລກເຮົາເລີ່ມເອົາມາຊອຍແບບນີ້ ແມ່ທ້ອງຢູ່ໃນທ້ອງຕົບມືເພີບໆ ຫັ້ນແຫຼະ ຈັດໂຕະຈີນລໍຢູ່. ສຳລັບເມນູທີ່ເຮົາມັກແບບນີ້ນະ ອາຫານທີ່ເຮົາມັກນະ ຊິກິນຈຸດໃດກໍແຊບ ກິນຢູ່ເຮືອນ ຫຼືວ່າຊິກິນຢູ່ທົ່ງນາບໍ ກິນຢູ່ບ່ອນກະຕູບ ທົ່ງນາ ລົມພັດເຢັນໆ ນັ່ງລົມກັນ ກະແຊບອີກແນວໜຶ່ງ. ນີ້ຕອນນີ້ມັນໄປທາງໃດບໍ່ໄດ້ແລ້ວ ພະຍາດໂຄວິດລະບາດ. ກິນຢູ່ເຮືອນແຊບຄືເກົ່າ ແຊບຄືເກົ່າ ພີ່ນ້ອງເອີຍ. ເມນູຈຸຕາຫວານນະ. ໂອເຄ. ຂະໜາດຊອຍໜ້ອຍດຽວຍັງເຫຼືອເນາະ. ຍ້ອນວ່າອາຫານແບບນີ້ມັນກິນລົງໄປແລ້ວມັນແໜ້ນກະເພາະໄວ ອາຫານແບບນີ້ເນາະ. ໂອເຄ ສຳລັບຄລິບນີ້ເຮົາກໍຂໍຈົບໄວ້ພຽງສ່ຳນີ້ກ່ອນເນາະ. ກໍຂໍຝາກທ່ານຜູ້ຊົມກົດຕິດຕາມ ກົດໄລ ກົດແຊເນາະ ທາງຊ່ອງຢູທູບຂອງເຮົາ ສາລະເມນູແຊນແນວເນາະ ຊ່ອງຢູທູບ. ກໍຂໍຈົບພຽງສ່ຳນີ້ກ່ອນເນາະ. ໂອເຄ ຂອບໃຈ.